ບຸກຄົນທີ່ສຳຄັນຄົນໜຶ່ງກ່ຽວກັບວົງການດົນຕີ ຫຼືວ່າວົງການເພງຂອງປະເທດໄທທຸກຄົນ ກໍຄົງຈະໜີໄປບໍ່ພົ້ນກັບກະແສຮ້ອນແຮງຕະຫຼອດການທຸກຄົນ ນັ້ນກໍຄືພີ່ກ້ອງ ຫ້ວຍໄລ່ທຸກຄົນ. ງານທີ່ພີ່ກ້ອງ ຫ້ວຍໄລ່ຈັດໃນແຕ່ລະປີແຕ່ລະຄັ້ງທຸກຄົນ ບອກເລີຍວ່າຈຳນວນຜູ້ຄົນເຂົ້າໄປຊົມນີ້ ຫຼາຍໝື່ນຫຼາຍແສນກັນເລີຍທຸກຄົນ ແລະ ລ່າສຸດທຸກຄົນ ຫ້ວຍໄລ່ອາຣີນາຄັ້ງທີ 4 ກໍໄດ້ເກີດຂຶ້ນແລ້ວ ແລ້ວກໍຈົບໄປແລ້ວທຸກຄົນ ແຕ່ພາບແຫ່ງຄວາມຊົງຈຳຍັງບໍ່ເຄີຍຈົບລົງທຸກຄົນ. ເຊື່ອບໍ່ວ່າຈາກພື້ນທີ່ໄຮ່ນາປ່າທີ່ວ່າງເປົ່າໃນເມື່ອຫຼາຍປີທີ່ຜ່ານມາທຸກຄົນ ຄຸນກ້ອງ ຫ້ວຍໄລ່ ເຂົາໄດ້ຈັດສັນພື້ນທີ່ດັ່ງກ່າວໃຫ້ກາຍເປັນພື້ນທີ່ແຫ່ງຄວາມສຸກຂອງພີ່ນ້ອງຊາວໄທທາງພາກອີສານ ແລະ ກໍທົ່ວປະເທດໄທທຸກຄົນ. ທຸກສິ່ງທຸກຢ່າງທີ່ເກີດຂຶ້ນກໍໂດຍເຫື່ອແຮງຂອງຄຸນກ້ອງ ຫ້ວຍໄລ່ ພ້ອມກັບພັນລະຍາຂອງເຂົານະທຸກຄົນ. ມື້ນີ້ບ່າວພິມຂໍນຳສະເໜີທຸກຄົນ ເປັນສິ່ງທີ່ບ່າວພິມຢາກຈະນຳສະເໜີແຮງນະ. ຜ່ານມາແຕ່ລະປີບ່າວພິມກໍເຄີຍທຳກັບງານຂອງພີ່ກ້ອງ ຫ້ວຍໄລ່ ນັ້ນກໍຄືງານເທດສະການດົນຕີທຸກຄົນ ຫຼືວ່າຫ້ວຍໄລ່ອາຣີນາ 2026 ທຸກຄົນ. ເຮົາໄປດູຄລິບກັນທຸກຄົນ ຄົນເຍອະຈົນຂົນລຸກກັນເລີຍແຫຼະທຸກຄົນ. ໄປ ດຽວເຮົາມາດູພາບມຸມສູງກັນກ່ອນທຸກຄົນ. ບ່າວພິມຢາກໃຫ້ທຸກຄົນໄດ້ສັງເກດເຫັນບໍລິເວນໂດຍຮອບ ແລ້ວກະສະຖານທີ່ທຸກຄົນ ຄົນແໜ້ນ ຄົນໜາແໜ້ນຈິງໆ. ຈຸດທີ່ວ່າແໜ້ນທີ່ສຸດກໍຄືເປັນເງົາດຳໆນັ້ນແຫຼະທຸກຄົນ. ນັ້ນຄືຜູ້ຄົນມະຫາສານທີ່ພວກເຂົາມາດູງານຄອນເສີດໃນຄັ້ງນີ້ ແລະ ບໍລິເວນຂອງເວທີທຸກຄົນ ດ້ານຂ້າງອ້ອມຮອບໄປໂດຍລົດຍົນທີ່ແບບຫຼາຍໝື່ນຫຼາຍພັນຄັນເລີຍທຸກຄົນ. ທີ່ບ່າວພິມໜ້າຕື່ນເຕັ້ນ ແລະ ກະແປກໃຈຫຼາຍທຸກຄົນ ກໍຄືສະຖານທີ່ທີ່ວ່າພີ່ກ້ອງຈັດງານຄັ້ງນີ້ນັ້ນທຸກຄົນ ມັນເປັນສະຖານທີ່ທີ່ແບບຢູ່ນອກເມືອງ ຢູ່ຊານເມືອງກັນເລີຍ ແຕ່ການເດີນທາງມາຊົມ ມາດູຄອນເສີດຄັ້ງນີ້ ເທດສະການດົນຕີຄັ້ງນີ້ ຂໍບອກເລີຍວ່າ ເຖິງຈະຢູ່ໄກ ຢູ່ຈຸດໄຫນຂອງເມືອງໄທ FC ຂອງນັກຮ້ອງຂອງແຕ່ລະຄົນທີ່ມາຂຶ້ນຄອນເສີດ ພ້ອມກັບ FC ຂອງກ້ອງ ຫ້ວຍໄລ່ນະທຸກຄົນ ເຂົາກໍບໍ່ໄດ້ຢຸດເດີນທາງມາເຖິງທີ່ ແລະ ຫຼາຍຄົນກໍມາຕັ້ງແຄມນອນນະທຸກຄົນ ຂ້າມຄືນກັນເລີຍ ເພາະວ່າສະຖານທີ່ກໍກວ້າງໃຫຍ່ໄພສານ. ພີ່ກ້ອງ ຫ້ວຍໄລ່ ກັບແຟນຂອງເຂົາກໍໄດ້ຈັດສະຖານທີ່ໄວ້ຮອງຮັບ ບໍ່ວ່າຈະເປັນຄົນທີ່ວ່າມາແລ້ວນອນຄ້າງຄືນ ມີເຕັນມີຫຍັງໃຫ້ນອນ ແລ້ວກໍເອົາເຕັນມານອນໄດ້ ເອົາເສື່ອໝອນມາປູນອນໄດ້ທຸກຄົນ. ພາບມຸມສູງທຸກຄົນ. ນອກຈາກນັ້ນກໍຍັງມີກິດຈະກຳຫຼາກຫຼາຍກັນເລີຍນະທຸກຄົນ ແລ້ວກໍຈະມີການຂີ່ພາຣາມໍເຕີດູວິວດ້ານບົນຂອງງານຫ້ວຍໄລ່ອາຣີນາກັນໂດຍທຸກຄົນ ເຫັນບໍ່? ແລ້ວກໍມີສະໜາມຟຸດບອນ ທີ່ວ່າເປັນສະໜາມທີ່ທຸກຄົນຮູ້ຈັກກັນຢູ່ແລ້ວນະທຸກຄົນ. ກ່ອນຈະເກີດເຫດແບບນີ້ ກ່ອນຈະເກີດງານແບບນີ້ນະທຸກຄົນ. ນີ້ຄຸນກ້ອງເຂົາກໍເປັນຄົນທີ່ວ່າເຟຣນລີ ແລ້ວກໍມີມະນຸດສຳພັນທີ່ວ່າດີນະ ເຂົ້າຫາຜູ້ຄົນໂດຍສຽງຫົວ ໂດຍຮອຍຍິ້ມ ສ້າງບັນຍາກາດໃຫ້ກັບ FC ແລ້ວກໍຜູ້ຊົມທີ່ວ່າເຂົ້າໄປຊົມນະທຸກຄົນ. ດຽວເຮົາມາດູພາບມຸມສູງທຸກຄົນ. ຫຼາຍຄົນໄປກໍໄດ້ຂີ່ພາຣາມໍເຕີ ໄດ້ດູວິວແບບນີ້ນະທຸກຄົນ. ເຍອະ ເຍອະຈິງໆ ຄົນດ້ານລ່າງທຸກຄົນ. ນັ້ນຄືຜູ້ຄົນທັງໝົດທີ່ພວກເຂົາມາດູງານໃນຄັ້ງນີ້ທຸກຄົນ. ມາ ຫ້ວຍໄລ່ອາຣີນາ 2024 ທຸກຄົນ. ນີ້ໄປທັກທາຍແຟນໆນິດໜຶ່ງ. ພີ່ກ້ອງ ຫ້ວຍໄລ່ ພ້ອມກັບພັນລະຍາຂອງເຂົານະທຸກຄົນ. ນີ້ສວຍມາກທຸກຄົນ. ພັນລະຍາຂອງພີ່ກ້ອງກໍສວຍມາກນະ ເປັນກັນເອງສຸດໆທຸກຄົນ. ຫຼາຍສຽງທີ່ວ່າອອກມາກໍແບບຕອບຮັບກັນມາໄດ້ດີເລີຍ. ເຂົາບອກວ່າເປັນງານທີ່ແບບຈັດແຕ່ລະຄັ້ງກໍບໍ່ໜ້າເບື່ອ ແລະ ແຕ່ລະຄັ້ງກໍຈະຍິ່ງໃຫຍ່ຂຶ້ນ ແລ້ວກໍຄົນໄປເຍອະຂຶ້ນ ເຍອະຂຶ້ນທຸກປີທຸກຄັ້ງທຸກຄົນ. ມາ ຄຸນກ້ອງເຂົາກໍຂີ່ພາຣາມໍເຕີພາຊົມດ້ານບົນທຸກຄົນ. ວິວດ້ານບົນກໍ ໂອ້ໂຫ ໂບກມືທັກທາຍແຟນໆຢູ່ດ້ານລ່າງທຸກຄົນ. ເຊລຟີ ສະຖານທີ່ຈອດລົດ ບ່າວພິມເຫັນແລ້ວກໍ ໂອ້ໂຫ ທຸກຄົນ ຈັດໄດ້ດີມາກນະທຸກຄົນ. ສະຖານທີ່ຈອດລົດແບບເປັນລະບົບລະບຽບ ແລ້ວກໍດ້ານລ່າງກໍຈະມີການຈັດໃນໂຊນຂອງ VIP ນະ ແຂກຜູ້ໃຫຍ່ ຜູ້ທີ່ວ່າສຳຄັນ ຜູ້ທີ່ວ່າມີຕັງເຍອະໆ ກໍສາມາດໄປຈັບຈອງກັນໄດ້ນະທຸກຄົນ. ນີ້ດ້ານລ່າງນັ່ງຊິວໆທຸກຄົນ. ເຍອະຈິງໆ. ມື້ວານນີ້ບ່າວພິມກໍໄດ້ນຳສະເໜີງານເທດສະການດົນຕີຢູ່ທີ່ບ້ານຂອງບ່າວພິມໄປແລ້ວທຸກຄົນ. ມື້ນີ້ກໍຂໍມາຕໍ່ງານຂອງພີ່ກ້ອງ ຫ້ວຍໄລ່ກັນທຸກຄົນ. ນັກຮ້ອງດັງໆທັງນັ້ນເລີຍ ຈາກກຸງເທບມະຫານະຄອນ ແລ້ວກໍເປັນນັກຮ້ອງທີ່ມີຊື່ສຽງ ມີຖານແຟນຄລັບ FC ມາເຍອະນະທຸກຄົນ. ຫຼາຍຄົນກໍຄົງຈະອົດໃຈບໍ່ໄດ້ທີ່ວ່າຈະຢູ່ບ້ານລ້າໆທຸກຄົນ. ໃນຊ່ວງນີ້ກໍຢູ່ທີ່ເມືອງໄທກໍ ມີເທດສະການຫຼາຍຢ່າງ ແຕ່ທີ່ສຳຄັນກໍຄືບ່າວພິມເອົາຄລິບມາໃຫ້ດູນີ້ແຫຼະທຸກຄົນນະ ກັບງານຫ້ວຍໄລ່ອີລີນາ ຄັ້ງທີສີ່ນັ້ນເອງທຸກຄົນ. ມາມ່ວນມາມັນກັນເຍອະມາກໆ ພີ່ນ້ອງຊາວໄທ ເພາະວ່າປີໜ້າທຸກຄົນ ປີໜ້າເຫັນບ່າວພິມເຫັນພີ່ກ້ອງເຂົາໂພສລົງບ້ານຟ້າສ່ວນຕົວຂອງເຂົານະທຸກຄົນ ເຂົາບອກວ່າປີໜ້າດຽວລໍ ດຽວຈະຈັດ ແລ້ວກໍມີແນວວ້າວກັນແນ່ນອນທຸກຄົນ. ນີ້ ຜູ້ຊົມຜູ້ເຊຍ ແຟນຄລັບແຟນເພງທີ່ວ່າເຂົ້າໄປນະ ເຂົາກໍໄປທຳກິດຈະກຳຫຼາກຫຼາຍທຸກຄົນ. ຫຼັກໆກໍຄືເລື່ອງຂອງການຂີ່ພາຣາມໍເຕີນີ້ແຫຼະນະ ແລ້ວກໍດ້ານຂ້າງສອງຂ້າງກໍຈະມີສິ່ງອຳນວຍຄວາມສະດວກເຍອະແຍະ ກິດຈະກຳໃຫ້ຫຼິ້ນນະ. ບ່າວພິມຮູ້ມາວ່າງານນີ້ທຸກຄົນ ມັນເປັນງານທີ່ວ່າ no L no L ທຸກຄົນ no ນ້ຳ ເຄື່ອງດື່ມຫັ້ນນະ. ໂອ້ໂຫ ຖືວ່າຈັດອອກມາໄດ້ດີຫຼາຍ ຄັນຖ້າວ່າບໍ່ມີເຄື່ອງດື່ມປະເພດນັ້ນທຸກຄົນ. ນີ້ ແລ້ວກະເປັນງານທີ່ວ່າເຂົ້າເຖິງໄດ້ທຸກຄົນ ທຸກເພດທຸກໄວ ທີ່ພວກເຂົາໄດ້ໄປຊົມໃນຄັ້ງນີ້ທຸກຄົນ. ແລະຕໍ່ມາສິ່ງທີ່ວ່າດຶງດູດໃຈນະ ທີ່ໃຫ້ທຸກຄົນຕື່ນເຕັ້ນ ຕື່ນຕາຕື່ນໃຈທຸກຄົນ ກໍເລື່ອງຂອງການຈຸດພຸນີ້ແຫຼະ. ເປັນການຈຸດພຸທີ່ແບບໂຄດເຍອະອະທຸກຄົນ ຍາວນານທີ່ສຸດເລີຍ ພຸຈຸດແຕ່ລະຄັ້ງທຸກຄົນ. ແລ້ວກໍເປັນພຸທີ່ວ່າສວຍງາມຫຼາຍ ເໝືອນບ່າວພິມນຶກເຖິງຊ່ວງເທດສະການເຄົາດາວຢູ່ທີ່ເມືອງໄທເລີຍ ເວລາເຫັນຄລິບການຈຸດພຸຢູ່ທີ່ປະເທດໄທນະທຸກຄົນ. ແຕ່ນີ້ມັນບໍ່ແມ່ນທຸກຄົນ ນີ້ຄືງານຫ້ວຍໄລ່ອີລີນາ ທີ່ວ່າຈັດຂຶ້ນລ່າສຸດ ສົດໆຮ້ອນໆ ຂອງຕົ້ນປີ 26 ນີ້ເລີຍນະທຸກຄົນ. ຍິ່ງເດິກຄົນຍິ່ງເຍອະນະທຸກຄົນ ງານຍິ່ງສະໜຸກ ແລ້ວກໍຍິ່ງມ່ວນ ເພາະວ່າຈັດມາ 2 ວັນ 2 ວັນຕິດກັນເລີຍ. ກໍຄືວັນມື້ວານນີ້ແຫຼະ ເປັນມື້ສຸດທ້າຍ ວັນສຸດທ້າຍທຸກຄົນ ວັນທີ 7 ກັບວັນທີ 8 ນະນີ້. ໂອ້ ຂໍຊື່ນຊົມຈິງໆທຸກຄົນ ຄູ່ລັກ ຫຼືວ່າຄູ່ຊີວິດທີ່ແບບເຂົາຊ່ວຍກັນທຳມາຫາກິນນະ ຄຸນກ້ອງ ແລ້ວກໍແຟນເຂົາຊື່ອະໄລທຸກຄົນ ຄຸນບຽວໃຊ່ໄໝ? ຖ້າວ່າອອກຊື່ຜິດຂໍໂທດຂໍອະໄພຫຼາຍໆເດີ. ເປັນການຮ່ວມມືກັນ ແລ້ວກໍເປັນຄູ່ຊີວິດທີ່ແບບຊ່ວຍກັນທຳມາຫາກິນແບບເກັ່ງມາກທຸກຄົນ ເປັນສິນລະປິນທັງຄູ່ນະ ເວລາມີງານອະໄລກໍແບບໄດ້ຂຶ້ນເວທີ ໄດ້ໄປທຳງານດ້ວຍກັນ. ໂອ້ໂຫ ທຸກຄົນ ເຫັນແລ້ວກໍອິດສາ ອິດສານະ ອິດສາຄຸນກ້ອງ ພີ່ກ້ອງຫ້ວຍໄລ່ ພ້ອມກັບພັນລະຍາຂອງເຂົາທຸກຄົນ ທັງສວຍ ທັງເກັ່ງ ທັງຫຼໍ່ນະ. ມາດູມຸມເບື້ອງນີ້ທຸກຄົນ ຂ້າງນີ້ກໍຈະເປັນມຸມຂອງ VIP ນະທຸກຄົນ ຈະເປັນໂຊນທີ່ວ່າຍາວຢຽດຢູ່ດ້ານຂ້າງ ເບື້ອງຂວາມືກໍຖືວ່າເປັນມຸມທີ່ເຫັນໄດ້ໝົດນະ ເພາະວ່າເຂົາຈະເປັນພື້ນຍົກສູງຂຶ້ນມາ ເປັນໂຄງເຫຼັກແບບໃຫ້ນັ່ງ ຈັດໂຕະຕັ່ງໃຫ້ນັ່ງສະບາຍ ພ້ອມກັບອາຫານການກິນນະ ເຍອະແຍະທຸກຄົນ. ນີ້ ຕອນກາງຄືນມາທຸກຄົນແບບ ຄົນຫຼາຍແຮງ. ສະຖານທີ່ທີ່ວ່າຄຸນກ້ອງນະ ເຂົາໄດ້ຈັດມາເສີບຄວາມສຸກໃຫ້ກັບພີ່ນ້ອງຊາວໄທເຖິງທີ່ເລີຍທຸກຄົນ. ກໍເປັນຢ່າງທີ່ຫຼາຍຄົນກໍໃຫ້ຄວາມສົນໃຈຫຼາຍນະ ໃນແຕ່ລະປີທີ່ວ່າຈະມີການຕຽມງານ ການຈັດງານ ທຸກຄັ້ງກໍບໍ່ຄວນ ຫຼາຍຄົນກໍບໍ່ຄວນພາດຢູ່ແລ້ວ. ປີ້ນະທຸກຄົນ ບ່າວພິມໄປຮູ້ມາວ່າປີ້ນະຂາຍແປັບດຽວກໍໝົດ ປີ້ຂາຍແປັບດຽວກໍໝົດ. ຖືວ່າມັນເປັນງານທີ່ວ່າຍິ່ງໃຫຍ່ຫຼາຍນະ ສຳລັບການຈັດງານໂດຍຕົວເອງຂອງຄຸນກ້ອງຫ້ວຍໄລ່. ເຂົາບອກວ່າແຕ່ລະປີນີ້ມັນຈະອະລັງການ ແລ້ວກໍແຕກຕ່າງກັນໄປເລື້ອຍໆ ແຕ່ລະຄັ້ງແຕ່ລະງານນະທຸກຄົນ. ແລະທີ່ສຳຄັນກໍຄືຄວາມໃຫຍ່ຂອງເວທີນະ ເວທີກໍຈະໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ສະຖານທີ່ກໍຈະຮອງຮັບແຟນໆເພງຂອງແຕ່ລະຄົນ ຂອງສິນລະປິນແຕ່ລະຄົນທຸກຄົນ. ແລະບ່າວພິມກໍໄດ້ຍິນຂ່າວແວ່ວໆມາວ່າ ອະນາຄົດທຸກຄົນນະ ມີຫຼາຍຄົນຮຽກຮ້ອງວ່າຢາກໃຫ້ເອົາລິຊ່າ ແບັກພິງນະທຸກຄົນ ລິຊ່າທີ່ວ່າເປັນນັກຮ້ອງຊື່ດັງຂອງເມືອງໄທ ທີ່ວ່າເຂົາໄປຢູ່ເກົາຫຼີຫຍັງຫັ້ນນະ. ຫຼາຍຄົນຢາກໃຫ້ເອົາລິຊ່າມາຂຶ້ນຄອນເສີດແດ່ ເພາະວ່າລ່າສຸດນີ້ກະງານນີ້ກະມີເກີກຸບຂອງເມືອງໄທຫຼາຍວົງກັນເລີຍ ທີ່ວ່າມາຂຶ້ນງານໃນຄັ້ງນີ້ທຸກຄົນນະ ສິນລະປິນມາກໜ້າຫຼາຍຕາ. ຕໍ່ໄປ ປີຕໍ່ໄປບໍ່ແນ່ ລິຊ່າອາດຈະມາທຸກຄົນ. ບ່າວພິມເຊື່ອວ່າຄັນຖ້າວ່າລິຊ່າມານີ້ລະເບີດແນ່ນອນ ລະເບີດແນ່ນອນນະ ຄົນນະທຸກຄົນ ຄົນເຍອະ ເຍອະຈົນລົ້ນ ສະຖານທີ່ອາດຈະຮອງຮັບນີ້ໜາແໜ້ນກວ່າເກົ່າ ແລ້ວກະກວ້າງໃຫຍ່ກວ່າເກົ່ານະທຸກຄົນ. ນີ້ຄືຄລິບບັນຍາກາດອີລີນາລ່າສຸດທຸກຄົນ ຫ້ວຍໄລ່ອີລີນາ ງານດົນຕີຂອງພີ່ກ້ອງຫ້ວຍໄລ່ທີ່ເຂົາຈັດທຸກຄົນ. ນີ້ ມາດູມຸມສູງຕື່ມຄັ້ງໜຶ່ງທຸກຄົນ. ໂອ້ຍ ພີ່ນ້ອງ ຂະໜາດວ່າຕອນກາງວັນນະ ຄົນນີ້ຖືວ່າເຕັມຕັ້ງແຕ່ຕອນຊ່ວງເກືອບບ່າຍແລ້ວທຸກຄົນນະ. ຊ່ວງຕອນກາງວັນມີການເອົາລົມນະ ເອົາລົມເຂົ້າໄປກາງ ເພາະວ່າຊ່ວງຕອນບ່າຍກໍອາດຈະມີແດດແດ່. ນີ້ສະຖານທີ່ຈອດລົດກໍກວ້າງໃຫຍ່ໄພສານທຸກຄົນ ມີການປັບປຸງພື້ນທີ່ໃຫ້ນຽບນຽນ ເປັນພື້ນທີ່ແບບພຽງກັນໝົດເລີຍທຸກຄົນ. ບ່ອນຈອດລົດຈອດລາກໍຖືວ່າສະດວກສະບາຍ ມີຫຼາຍທີ່ ມີຮ້ານຄ້າຢູ່ດ້ານນອກ ຖືວ່າເປັນການແບ່ງໂຊນໃຫ້ສຳຄັນຫຼາຍທຸກຄົນ. ເຫັນບໍ່? ອັນນີ້ຄືຄລິບຫຼັງຈາກທີ່ກ່ອນທີ່ຈະມີງານເລີ່ມນະທຸກຄົນ. ເຫັນບໍ່? ເວທີກໍຈະໂລ່ງປະມານນັ້ນ ແຕ່ຄລິບທີ່ທຸກຄົນໄດ້ເຫັນຜ່ານມາກໍຄືຄົນເຕັມ ເຕັມສຸດໆ ຫາບ່ອນທີ່ຈະເຂົ້າໄປກໍຄ່ອນຂ້າງຈະຍາກແລ້ວ ເພາະວ່າຄົນໜາແໜ້ນຊະເຫຼືອເກີນທຸກຄົນ. ນີ້ກໍເປັນພາບບັນຍາກາດ ບ່າວພິມຂໍຊື່ນຊົມຈິງໆ ກັບພີ່ກ້ອງ ຫ້ວຍໄລ່ ພ້ອມກັບພັນລະຍາຂອງເຂົາທີ່ວ່າຈັດງານອອກມາໄດ້ດີຫຼາຍ ແລ້ວກໍທຸກປີທຸກຄັ້ງທີ່ວ່າມີການຈັດກໍຈະມີຄວາມໜ້າສົນໃຈ ແລ້ວກໍມີຫຍັງເຍອະແຍະໃຫ້ຫຼິ້ນ ໃຫ້ທຳມາກມາຍນະທຸກຄົນ. ນອກຈາກຈະໄປນັ່ງຟັງເພງແບບຊິວໆແລ້ວ ບັນຍາກາດກໍດີແຮງ ສະຖານທີ່ກໍກວ້າງໃຫຍ່ໄພສານທຸກຄົນ. ຂອບຄຸນຈິງໆທຸກຄົນ ຂອບຄຸນຫຼາຍໆທີ່ດູຄລິບຈົນຈົບ ແລ້ວກໍຂອບຄຸນນະ ຂອບຄຸນພີ່ກ້ອງ ຫ້ວຍໄລ່ ບ່າວພິມກໍເປັນ FC ຂອງເຂົານະ ດູທຸກເພງ ຟັງທຸກເພງນະທຸກຄົນ. ລ່າສຸດກໍດອກກະຈຽວບານ ນີ້ ຂໍຮ້ອງໜ້ອຍດຽວທຸກຄົນ ດຽວຈະ ກົວຈະຕິດອັນເລື່ອງຂອງນັ້ນນະ. ຂອບຄຸນຫຼາຍໆທຸກຄົນ ຂອບຄຸນຈິງໆເດີ ທີ່ຢູ່ກັບຄຸນພິມທຸກຄົນ. ບາຍບາຍ.